ເນາະ ສຳລັບເຮັດໃບຂັບຂີ່ນີ້ ເຮົາເປັນຕ່າງດ້າວ ໜຶ່ງຕ້ອງມີພາສປອດເດີ້ທຸກຄົນ ຕ້ອງມີພາສປອດ. ບັດແຮງງານນີ້ ບ່າວພູມວ່າບໍ່ແນ່ໃຈວ່າຕ້ອງມີຫຼືບໍ່ ເພາະວ່າບ່າວພູມໄປເຂົາເອົາແຕ່ພາສປອດເນາະ ໃຊ້ແຕ່ພາສປອດເນາະທຸກຄົນ. ທີສອງນີ້ກໍຄືໃບຢັ້ງຢືນທີ່ຢູ່ ໃບຢັ້ງຢືນທີ່ຢູ່ ໃບຢັ້ງຢືນທີ່ຢູ່ນີ້ຕ້ອງໄປເອົາຢູ່ໃສ? ຕ້ອງໄປເອົາຢູ່ ຕມ ເດີ້ທຸກຄົນເນາະ ເພາະວ່າແຕ່ລະຈັງຫວັດບໍ່ຄືກັນ ເຈົ້າຢູ່ຈັງຫວັດໃດ ເຈົ້າໄປເອົາຢູ່ຈັງຫວັດນັ້ນ ບອກເຂົາ ບອກຕຳຫຼວດວ່າ ມາເອົາໃບຢັ້ງຢືນທີ່ຢູ່ ຊິມາສອບໃບຂັບຂີ່ຈັ່ງຊີ້ ຫຼືວ່າຊິໂອນລົດກໍບອກເຂົາວ່າໂອນລົດເດີ້ ສຳລັບຜູ້ໃດຊິໂອນລົດ. ແລ້ວກໍສາມາດໃບຮັບຮອງແພດ ໃບຮັບຮອງແພດນີ້ເອົາໂຮງບານກໍໄດ້ ຫຼືວ່າຄລີນິກກໍໄດ້. ໃບຮັບຮອງແພດນີ້ໜ້າຈະປະມານ 150 ບາດ ບ່າວພູມໄປເອົາໃນຄລີນິກເນາະ ເພາະວ່າບ່າວພູມຂີ້ຄ້ານໄປໂຮງບານ ຂີ້ຄ້ານຖ້າມັນຄິວຍາວ ໄປຄລີນິກແລ້ວກໍແປັບດຽວກໍໄດ້ໃບຮັບຮອງແພດເນາະທຸກຄົນເນາະ. ໃບຮັບຮອງແພດມັນຢູ່ໄດ້ປະມານ 30 ວັນບໍ ບ່າວພູມບໍ່ຈື່ ປະມານນີ້ແຫຼະເນາະທຸກຄົນເນາະ. ແລ້ວກໍສຳລັບໄດ້ທຸກສາມຢ່າງແຫຼະ ໃບຮັບຮອງທີ່ຢູ່ ພາສປອດ ແລ້ວກໍໃບຮັບຮອງແພດເນາະທຸກຄົນ ແລ້ວກໍໄປຍື່ນໃນຂົນສົ່ງເລີຍ. ແຕ່ຢ່າລືມກັອບເອກະສານແດ່ເດີ້ ກັອບໜ້າພາສປອດເຮົາ ຢ່າງລະໜຶ່ງຊຸດເນາະທຸກຄົນເນາະ. ເຂົ້າໄປແລ້ວໄປຍື່ນ ເຂົາບອກວ່າມານັດວັນສອບໃບຂັບຂີ່ ແລ້ວເຂົາຊິນັດໃຫ້ວ່າເຈົ້າວ່າງມື້ໃດມື້ໃດ ເຂົາຊິນັດເຈົ້າມາສອບໃບຂັບຂີ່ເນາະທຸກຄົນເນາະ. ເຂົາກໍຊິໃຫ້ໃບນັດມາ ໃຫ້ໃບນັດມາ ແລ້ວກໍມື້ໃດເຈົ້າພ້ອມ ເຈົ້າກໍໄປສອບ ເຫັນໃບນັດ ເຈົ້າເອົານັດມື້ໃດມື້ເຈົ້າວ່າງເລີຍເນາະ ເຈົ້າຈັ່ງໄປສອບຢູ່ຂົນສົ່ງ. ສຳລັບການໄປສອບນີ້ ໃຊ້ເວລາໂຄດດົນເລີຍ ຢ່າງຈັງຫວັດບ່າວພູມຢູ່ກະອະຍຸດທະຍາເນາະທຸກຄົນ ມັນໂຄດດົນ ໃຊ້ເວລາໄປອົບຮົມ ບ່າວພູມໄປກະຈົນເບິດມື້ມື້ນັ້ນ ຈັ່ງແລ້ວແຕ່ອົບຮົມໄດ້ ສອບຕົວຈິງຍັງບໍ່ແລ້ວເດ້ທຸກຄົນ ສອບຕົວຈິງຍັງບໍ່ທັນໄດ້ສອບຊ້ຳ ແຄ່ອົບຮົມ ອົບຮົມແລ້ວປະມານບ່າຍ 3 ບ່າຍ 3 ແລ້ວນີ້ ບ່າຍ 3 ແລ້ວ ແລ້ວກໍຈັ່ງເຂົາເອີ້ນໄປສອບ ເອີ້ນໄປສອບ ມັນຊິເປັນຄອມ ມັນສອບແບບອີເລັກໂທຣນິກບໍ ຈັກຊັ້ນບໍ ພາສາໄທ ຫຼືວ່າແບບຕາມບ່າວພູມ ຕອນແລກບ່າວພູມຄິດວ່າຈົດໃສ່ກະດາດເນາະ ທີ່ຈິງມັນບໍ່ແມ່ນ ມີຄອມ ເຂົາໃຫ້ຄອມ ແລ້ວກໍກາຂໍ້ໃນຄອມ ກາຂໍ້ໃນຄອມ ຕິກໆ ແບບຕົວໃດຜິດຕົວໃດຖືກ ຖ້າຜູ້ໃດ ບ່າວພູມຊິບອກວ່າ ຖ້າຜູ້ໃດເຄີຍຂັບລົດມາກ່ອນ ເຄີຍຂັບລົດໃຫຍ່ ເຄີຍຂັບມໍໄຊມາກ່ອນ ແລ້ວກະຊິງ່າຍເດີ້ທຸກຄົນ ຜູ້ໃດເຄີຍຂັບລົດໃຫຍ່ ສຳລັບຂໍ້ສອບຂໍ້ຂຽນເນາະທຸກຄົນ ເພາະວ່າເຮົາເຄີຍຂັບລົດແດ່ ເຮົາຊິໄດ້ຮູ້ແດ່ແຫຼະກົດ ເພາະວ່າມັນ ຂໍ້ສອບທີ່ມັນອອກ ມັນອອກໃນແບບຕົວຈິງໃນການໃຊ້ຖະໜົນຫົນທາງນີ້ເລີຍ ຕາມປ້າຍ ຕາມຖະໜົນ ຕາມລົດເຂົ້າອອກທາງເອກທາງໂທເນາະທຸກຄົນ ມັນແບບໃນຊີວິດຈິງເລີຍ. ຢ່າງບ່າວພູມກໍເຄີຍແບບຂັບລົດຢູ່ບ້ານເນາະ ເຄີຍຂັບລົດໃຫຍ່ຢູ່ບ້ານ ແລ້ວພໍໄປອ່ານຂໍ້ສອບ ມັນກໍຢູ່ວ່າມັນເປະກັບຄວາມເປັນຈິງເລີຍ ເຂົ້າອອກກັບໃຊ້ລົດໃຊ້ຖະໜົນໃນຄວາມເປັນຈິງເລີຍເນາະທຸກຄົນເນາະ. ແຕ່ຂໍ້ສອບຊິຍາກ ຍາກແບບເຂົາຄ້າຍໆແບບມັນລັອກຄຳຖາມ ເຮັດໃຫ້ເຮົາງົງໄປຈັ່ງຊັ້ນນະ. ແຕ່ເຂົາມີເວລາຕັ້ງ 1 ຊົ່ວໂມງເດີທຸກຄົນເດີ ມີເວລາ 1 ຊົ່ວໂມງສຳລັບເຮົານັ່ງສອບຂໍ້ຂຽນເນາະທຸກຄົນ. ແລະມັນກໍບໍ່ໄດ້ເຖິງຂັ້ນກັບແບບວ່າຍາກຫຼືງ່າຍ ແລະມັນຊິມີຂໍ້ສອບສຳລອງ ຫຼືວ່າໃຜບໍ່ເຄີຍສອບ ລອງໄປສອບເອງໃນ Google ກໍໄດ້ ສອບທົດສອບ ສອບຂໍ້ຂຽນເອງເນາະທຸກຄົນ. ຢ່າງບ່າວພູມ ບ່າວພູມກໍບໍ່ຮູ້ເນາະ ພໍດີໄປນັ່ງອົບຮົມ ພໍດີເຫັນ QR code ເຂົາໃຫ້ສອບໃນໂທລະສັບກ່ອນ. ບ່າວພູມກໍນັ່ງອົບຮົມ ຟັງອົບຮົມໄປນຳ ຟັງອົບຮົມໄປນຳ ກ່ຽວກັບການຂັບຂີ່ເນາະ ແລ້ວກໍລອງສອບໃນໂທລະສັບ. ບ່າວພູມສອບໃນໂທລະສັບນີ້ປະມານສາມຄັ້ງ ແຕ່ບໍ່ຜ່ານ ໄດ້ແຕ່ 40 ຂໍ້ໃນ 50 ຂໍ້. ສອບສາມຄັ້ງໄດ້ແຕ່ 40 40 ເສັດຄັກ. ຄິດໃນໃຈວ່າບ່າວພູມນີ້ບໍ່ຜ່ານຄັກແທ້ເນາະ. ບ່າວພູມຄິດວ່າ ໂອ້ ຊິຜ່ານຢູ່ບໍ່? ມັນບ່າຍ 3 ເນາະທຸກຄົນ ເຈົ້າໜ້າທີ່ເຂົາເອີ້ນເຂົ້າໄປສອບໃນໜ້າຈໍຄອມ. ຢ່າງຕ່າງດ້າວກໍມີບ່າວພູມຜູ້ດຽວ ຕ່າງດ້າວເປັນຄົນລາວເນາະ ໄປສອບເປັນຕ່າງດ້າວ ກະງົງໆຈັກໜ້ອຍ ຕື່ນເຕັ້ນ ຕື່ນເຕັ້ນໃນຕອນນັ້ນ ບ່າວພູມຕື່ນເຕັ້ນ ຕື່ນເຕັ້ນເນາະ ຕື່ນເຕັ້ນສອບ. ເຂົາກໍ ຢ່າງຄົນໄທເຂົາກໍຊິສຽບບັດ ສຽບບັດ ສຽບບັດປະຊາຊົນ ຢ່າງເຮົາ ເຂົາກໍກອກຂໍ້ມູນພາສະປອດລົງໄປໃນຂໍ້ສອບຂອງເຮົາ ກໍສອບ ບ່າວພູມກໍໃນ 50 ຂໍ້ ບ່າວພູມຜ່ານປະມານ 46 ຂໍ້ໃນມື້ນັ້ນ. ບ່າວພູມສອບ ຄົນໄທທີ່ມາສອບນຳກັນປະມານ 10 ກວ່າຄົນ ຄົນທີ່ຜ່ານສອບນີ້ປະມານໄດ້ບໍ່ ສີ່ຫຼືຫ້າຄົນ ສອບຂໍ້ຂຽນຜ່ານ. ເຂົາອອກໝົດແລ້ວ ເຫຼືອແຕ່ບ່າວພູມເນາະ. ບ່າວພູມມັນກໍຫຍຸ້ງຍາກເດ້ ມັນບໍ່ໄດ້ສຽບບັດ. ຕາມຫຼັງໝູ່ຄົນອື່ນຈົນອອກຈົນຊິໝົດ ຍັງປະມານສາມສີ່ຄົນ. ບ່າວພູມຈັ່ງໄດ້ສອບ ສອບປະມານ 20 ກວ່ານາທີ ພໍດີບ່າວພູມແລ້ວ. ມັນກໍຊິມີຄົນເຝົ້າເນາະ ເຈົ້າ ເຂົາມີກ້ອງວົງຈອນປິດນີ້ ແຕ່ເຂົາບໍ່ໃຫ້ຖ່າຍເນາະ. ບ່າວພູມລອງຖາມວ່າຖ່າຍຮູບໄດ້ບໍ່ ລາວວ່າບໍ່ໄດ້ ບໍ່ໃຫ້ຖ່າຍເນາະ ພະນັກງານເຂົາຊິເຝົ້າຍາມຕະຫຼອດໃນຫັ້ນ. ບ່າວພູມສອບປຶບປະມານ 20 ກວ່ານາທີ ພໍດີຄົບໝົດລະ 50 ຂໍ້ນີ້. ຄິດໃນໃຈນີ້ ໂອ້ ບໍ່ຜ່ານແຫຼະ ຄັນບໍ່ຜ່ານແມ່ນເຂົາໃຫ້ມາສອບໃໝ່ເດີທຸກຄົນ. ບ່າວພູມກໍຄິດວ່າໃນໃຈ ໂອ້ ບໍ່ຊົງຊິຜ່ານແຫຼະສອບນີ້ ກໍຕິກເຂົ້າໄປກໍພໍດີໄດ້ 46 ຂໍ້. ໂອ້ຍ ພໍ່ແມ່ເອີຍ ສອບຜ່ານຈົບເຈືອເນາະ. ສຳລັບຂໍ້ຂຽນ ຂໍ້ຂຽນ 50 ຂໍ້ ເຈົ້າຕ້ອງຜ່ານ 45 ຂໍ້ ເຈົ້າຈັ່ງຜ່ານ. ຖ້າເຈົ້າສອບບໍ່ຜ່ານປຶບ ມື້ອື່ນເຈົ້າມາໃໝ່ ຫຼືວ່າລອບໜ້າເຈົ້າມາໃໝ່ ຈົນເຈົ້າຜ່ານແຫຼະ ເຂົາໃຫ້ເຈົ້າມາເລີຍ. ກັບພວກຕາບອດສີ ພວກແຕະຄັນເລັ່ງຫຍັງ ແຕະຄັນເລັ່ງ ຢຽບເບກ ຕອນນັ້ນບ່າວພູມກໍຜ່ານໝົດ ຕອນນັ້ນບໍ່ຍາກເນາະ. ສຳລັບບ່າວພູມໄດ້ຕາບອດສີ ພວກແນມສີ ໃຫ້ເບິ່ງວ່າ ແນມສີແຕ່ລະຢ່າງນີ້ມັນບໍ່ຍາກສຳລັບບ່າວພູມ. ວ່າບ່າວພູມຊິພາດຂໍ້ໜຶ່ງ ໂຕທີ່ແບບເລື່ອນເຫຼັກເຂົ້າມາໃຫ້ເບິ່ງ ມັນຢູ່ຂ້າງໃນເນາະທຸກຄົນ ມັນຢູ່ເຫຼັກຢູ່ຂ້າງໃນທີ່ມັນເລື່ອນມາແລ້ວໃຫ້ມັນຈຸກັນ. ບ່າວພູມກໍແບບບໍ່ເຂົ້າໃຈຕອນແລກວ່າເຂົາໃຫ້ເຮັດອີ່ຫຍັງເນາະ ເຫຼັກສອງອັນ. ຖ້າຜູ້ໃດໄປສອບໃບຂັບຂີ່ແລ້ວຊິຮູ້ເນາະ ມັນຊິມີເຫຼັກສອງອັນນີ້ ມັນໃຫ້ດຶງມາໃຫ້ມັນສະເໝີກັນ. ມັນຊິໝູນອັນໜຶ່ງ ມັນຊິໝູນໄປຈັ່ງຊີ້ ອັນໜຶ່ງ ທີ່ຈິງມັນໃຫ້ມາສະເໝີກັນຈັ່ງຊີ້. ບ່າວພູມພາດຄັ້ງໜຶ່ງ ຕອນນັ້ນບ່າວພູມບໍ່ເຂົ້າໃຈຕອນແລກວ່າໃຫ້ມັນມາສະເໝີ ຫຼືວ່າໃຫ້ເຮົາແນມເບິ່ງວ່າເຫັນບໍ່ ຫຼືບໍ່ ປະມານ 5 ເມດນີ້ແຫຼະ ປະມານນັ້ນນີ້ແຫຼະເນາະທຸກຄົນເນາະ. ບ່າວພູມບໍ່ຜ່ານ ເຂົາກໍໃຫ້ອອກໄປສຶກສາໃໝ່. ບ່າວພູມກໍອອກໄປຕໍ່ຄິວມາໃໝ່ ເຂົ້າມາໃໝ່ອີກລອບໜຶ່ງ ແລ້ວຈັ່ງຜ່ານແຫຼະ ຜ່ານແລ້ວໄປອົບຮົມ ອົບຮົມແລ້ວກໍສອບ ສອບແລ້ວກໍ ຖ້າເຮົາສອບຜ່ານ ມັນຊິມີໃບນ້ອຍໆນີ້ ດຽວບ່າວພູມຈະຂຶ້ນເບິ່ງເດີ. ນີ້ໃບນ້ອຍໆ ຄືຂອງບ່າວພູມນີ້ ຢູ່ໄດ້ 90 ວັນ ເຈົ້າຊິມາສອບມື້ໃດກໍໄດ້ ສອບຕົວຈິງ ສອບຕົວຈິງເນາະທຸກຄົນເນາະ. ຢ່າງສອບຕົວຈິງນີ້ໂຄດງ່າຍ ຖ້າເປັນມໍໄຊນີ້ຈືດຂີ່ລອບດຽວ ຂີ່ໃຫ້ເຂົາເບິ່ງຊິກແຊັກຊ້າຍຊິກແຊັກຂວາ ແລ້ວກໍແລ້ວ ມັນກໍຂຶ້ນໄປຮັບບັດເລີຍ ຮັບບັດໃນຂົນສົ່ງເລີຍເນາະທຸກຄົນ. ແລ້ວກໍຄ່າໃຊ້ຈ່າຍລວມໆທັງເບິດເນາະ ແມ່ນອັນນີ້ສຳລັບເຮົາໄປສອບເອງ ຄ່າໃຊ້ຈ່າຍທັງເບິດນີ້ຢູ່ປະມານ ໃບ ຕມ ນີ້ ຕມ ອະຍຸດທະຍາ ບ່າວພູມເສຍໄປ 800 ບາດ ແລ້ວກໍໃບຮັບຮອງແພດ 150 ບາດ ເປັນ 950 ຄ່າບັດ 105 ບາດ 950 ພໍດີ 1055 ບາດ ມໍໄຊເດີທຸກຄົນ. ຖ້າລົດຍົນເພີ່ມອີກ 205 ບາດ ເພີ່ມອີກ 205 ບາດ ສ່ຳນັ້ນເນາະ. ຖ້າເຈົ້າບໍ່ມີລົດຍົນນີ້ ເຈົ້າຢາກສອບລົດຍົນ ເຈົ້າກໍເຊົ່າຢູ່ໃນຂົນສົ່ງໄດ້ເດີ ເຂົາມີລົດໃຫ້ເຊົ່າເດີທຸກຄົນເດີ. ສຳລັບຜູ້ໃດເຊົ່າເນາະ ສຳລັບຜູ້ໃດບໍ່ເຂົ້າໃຈໃນຄລິບນີ້ ກໍສາມາດມາຄອມເມັນມາຖາມບ່າວພູມໄດ້ເນາະ. ບ່າວພູມຊິມາຕອບທຸກຄອມເມັນ ອັນໃດແບບບໍ່ຖາມ ຍັງບໍ່ເຂົ້າໃຈເນາະ ບໍ່ໄດ້. ສຳລັບທ້າຍຄລິບນີ້ກໍຂໍຝາກໃຫ້ທຸກຄົນຝາກຕິດຕາມບ່າວພູມເນາະ ທຸກຄົນຝາກຕິດຕາມທັງສາມຊ່ອງທາງນີ້ເລີຍ. ເປັນຈັ່ງໃດ ຂໍຂອບໃຈທຸກຄົນ.